ອ້າຍຊື້ສັງກະສີແຜ່ນໜຶ່ງມາໃຫ້ ກັບອັນ ອ້າຍຊື້ກາລອນນ້ຳໃໝ່ມາໃຫ້ພ້ອມ ຢ້ານວ່າເຫັນກາລອນເຈົ້າມັນດຳແຮງ ໄວ້ໄປໃຫ້. ຮະ? ເອີ ກໍໄປໃຫ້ແມ່ເຈົ້າໄປຊັ້ນນະ. ຢູ່ແຕ່ຊື່ອ້າຍຍາວຜູ້ດຽວນະ. ໂອ້ຍ ໃຊ່ ເຮີ້ຍ ໂອ້ຍ ເຫັນວ່າກໍໄດ້ເນາະ. ເອີ ອີຫຼ້ານີ້ຄືຊິແຂງແຮງແດ່ເບິ່ງນີ້. ວ່າດອກ ວ່າດອກລະ. ຜ່ານ. ໂອ້ ວ່າໂພດ ແຕ່ກໍເອົາລອງເບິ່ງ ລອງເບິ່ງ. ເຈົ້າຈະໂຍກຫຼາຍເດີ ປຽກເດີ. ໃຊ່ ໄປທາງໃດ? ພີ້ ພີ້ ພີ້. ໃຊ່ ພີ້ບໍ່ຊະ? ໄປເອົາໄປໄວ້ຫ້ອງນ້ຳລາວວ່າ. ເອົາຫ້ອງນ້ຳບໍ່? ໄປ ຂ້ອຍກໍມີເມຍຜູ້ໜຶ່ງ ມີລູກຜູ້ໜຶ່ງນະ ຂ້ອຍກໍສ່ຳຫາບນ້ຳຊື່ໆ. ອ້າຍ ເສື້ອປຽກ ເຮັດ ເບິ່ງເດີຫຼາຍເດີ ເບິ່ງເດີ ເບິ່ງເດີ ເບິ່ງເດີ. ອັນພັບ ແລ້ວກະມືຈັບເນາະ ໃສ່ມືຈັບຂ້າງນີ້ ມືຈັບເຂົ້າອອກ. ເອີ ມາໃຫ້ຕີນີ້. ເອົາ ພີ່ນ້ອງ ມາເປີດຄລິບຢູ່ນ້ຳສາກ ນ້ອງພອນເຮົາເລີຍມື້ນີ້ ພີ່ນ້ອງເອີຍເນາະ. ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ສະບາຍດີ. ໂອເຄ ເອົາ ດຽວບໍ່ທັນພາເວົ້າຫຍັງ ພີ່ນ້ອງ ມາເບິ່ງຕັກນ້ຳຕັກໃນກ່ອນ. ນ້ອງເພິ່ນກຳລັງເອົາຄຸມາຕັກນ້ຳວ່າຊັ້ນ. ດຽວເບິ່ງກ່ອນເນາະ ແລ້ວຈັ່ງວ່າກັນ. ຮຶບ ໃບດຽວກັບສ້າງກົກໄຮບ້ານເຮົາເລີຍແຫຼະ ພີ່ນ້ອງ ສະໄຕລ໌ດຽວກັນເລີຍ. ບໍ່ຮູ້ມັນຕັນແລ້ວບໍ່ດຽວນີ້ບ້ານເຮົາ. ໂອເຄ ຄຸໃຜຄືໃໝ່ແທ້ນີ້ລະ? ຄຸໃຜຊື້ມາໃຫ້? ອ້າຍຊື້ໃຫ້. ອ້າຍຄົນໃດ? ອ້າຍເພິ່ນຊື່ຫຍັງ? ຊື່ຫຍັງແຫຼະ? ບໍ່ຈື່. ໂອ້ຍ ເອີ ຄົນໃດລະ? ຄົນໃດ? ຈື່ຊື່ໃຜແດ່? ເຈົ້າຈື່? ຈື່ຊື່ອ້າຍຍາວ. ອ້າຍຍາວ. ໂອ້ຍ ອ້າຍຍາວມາກ່ອນເລີຍ. ເອີ ໂອ້ ລາວເຮັດຫ້ອງນ້ຳໃຫ້ເດ້ມື້ວານ ຕຳໆ ບໍ່? ອ້າຍຍາວກັບອ້າຍຫຍັງ ເຈົ້າຈື່? ອ້າຍຈື່ຊື່ອ້າຍຢູ່ບໍ່? ແລ້ວຈ້ອຍບາດນີ້. ໂອ້ ຈື່ແຕ່ຊື່ອ້າຍຍາວຜູ້ດຽວນະ. ໂອ້ຍ ໃຊ່ ເຮີ້ຍ ເຮີ້ຍ ບໍ່ໄດ້ແລ້ວບາດ. ເຮີ້ຍ ເອົາແມ່ເຮີ້ຍ ແມ່ເຄຍແມ່. ເອີ ກໍບໍ່ທັນໄດ້ ເຮັດຈັ່ງໃດບາດນີ້? ກໍ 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 ມັນບໍ່ເຖິງ. ບໍ່ໄດ້. ເບິ່ງເດ້. ກຳລັງໄດ້ ຄ່ອຍໆເຄຍ ຄ່ອຍໆເຄຍ. ເອີ ເດີໆໆໆ ໂອ້ ຢູ່ໆໆໆ ຄ່ອຍໆ ຄ່ອຍໆ. ໂອ້ ໂອ້ຍ ເຮັດ ເຈົ້າໄປຊື້ຮ້ານໃດນີ້ ເນາະ? ທາງເຂົ້າມາ ໃຫ້ແລ້ວເດີ. ໂອ້ຍ ກໍດຽວນີ້ຂໍມັນນະ ໄປຫຼຸດໄດ້ເຮີ້ຍ. ໄອ້ ມັນອ່ອນເລີຍນີ້ນະ. ດິບບໍ່ດີ. ເຫັນບໍ່ ນ້ອງເພິ່ນເອົານັ້ນຂຽນໄວ້ ໃຄຢູ່ຄຸຊື່ ບໍ່ຈະບີບໆເຂົ້າ ບີບເຂົ້າແຂງໆນີ້. ເອີ ຕ້ອງງໍມັນຂຶ້ນມາອີກໜ້ອຍໜຶ່ງເນາະ. ແມ່ນ. ເອີ ສະບາຍດີພີ່ນ້ອງ ສະບາຍດີເດີ ສອງໜຸ່ມເດີ. ໂອ້ ພີ່ນ້ອງ ໄປຈັ່ງໃດມາຈັ່ງໃດ ຄືມາໂຜ່ຢູ່ບ້ານເທີມພີ້ບາດນີ້. ມາເຊີໄພຣສ໌ນະ. ໂອ້ຍ ມາເຊີໄພຣສ໌ ມາມື້ເຊົ້ານີ້ບໍ່ດີເອີຍ. ເອີ ເດີນທາງມາຊ່ວງເຊົ້າໆ. ເອີ ໂມງປາຍແລ້ວ. ໂດຍໆໆ ສະບາຍດີລະ. ໂດຍໆໆ ຈັກຄົນນະ ມາຈັກຄົນ? ສາມຄົນ ສາມ. ນ້ອງເທີມ. ເອີ ໂອເຄ ໂອເຄ ເລີຍວ່າຊື້ຄຸໃຫ້ນ້ອງເພິ່ນວ່າ. ດີເດີ ບີບເຂົ້າຄັກແນ່. ຂ້ອຍເຫັນມື້ນັ້ນໄດ້ ມື້ນີ້ແບບຊີ້ໄດ້. ສະບາຍດີແມ່ ຢູ່ເຮືອນມື້ນີ້ຕິ? ສະບາຍດີເດີ ບໍ່ໄດ້ໄປນາບໍ່? ໂດຍ ໂອ້ ເອົາ ຂ້ອຍເວົ້າຢູ່. ໂອ້ຍ ເຫັນວ່າກໍໄດ້ເນາະ. ເອີ ອີຫຼ້ານີ້ຄືຊິແຂງແຮງແດ່ເບິ່ງນີ້. ຄືຊິເນື້ອແດ່ນະ ເບິ່ງແລ້ວກໍໄດ້. ເອື້ອຍເນາະ. ໝາຍຄົນຜ່ານປະສົບການມາຫຼາຍ ເປັນງານໄດ໋. ເອີຍ ເອີ ໂອເຄ ພີ່ນ້ອງ ພໍດີ ສາຍມັນຂາດບໍ່ເຮີ້ຍບາດນີ້. ລອງເບິ່ງ ລອງເບິ່ງ. ຫາກັນຍ່າງມາເບິ່ງໄດ້ ບໍ່ລີກໍມາຫຼາຍມື້ ຍັງບໍ່ໄດ້ມາເບິ່ງນ້ຳເພິ່ນຢູ່. ໂອ້ ເນື້ອອີ່ຫຼີນີ້ ແບບຊຳນານຫັ້ນນະ. ດຶງງ່ວຍໆຂຶ້ນເລີຍ. ເບິ່ງລະ ເບິ່ງ ເບິ່ງ. ພາກັນຢູ່ເຮືອນ ນ້ອງເພິ່ນພາກັນຢູ່ເຮືອນວ່າຊັ້ນ. ຄຸໂຕນີ້ຄືຊິຫຼາຍປີ ແຕ່ຈັກປີແລ້ວແມ່ຄຸອັນຊິ ໂອ້ຍ ໄດ້ 10 ປາຍກວ່າແລ້ວລູກເອີຍ. ປາດ ນຳປູພຸ້ນເດ້ເນາະ. ຊຸມື້ນີ້ບໍ່ໄດ້ມີຂາຍເດ້ນີ້. ຄຸອັນເພິ່ນເອີ້ນຫຍັງເກາະ ລູພີນຽມບໍ່? ໂອ້ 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 ປານຍ່ຽວບາດນີ້ ແຕກຈາກອອກ. ໂອ້ຍ ທັບຫົວທາງລຸ່ມນັ້ນ. ເອົາໃໝ່ ຢ່າລະໄດ້ອັນໃໝ່ເດ້. ກໍນຳນັ້ນ ມື້ໜ້າມື້ໃນກໍຊິຫາມາເບິ່ງມາໃຫ້ອີກ. ໂອ້ຍ ພີ່ນ້ອງເອີຍ. ໂອ້ຍ ແມ່ ໂອ້ຍ ຕັ້ງເພດຕະເກຍກ່ອນ. ແລ້ວເຈົ້າຈັກເວົ້າຫຍັງບາດນີ້ ໄມ້ຄານຊິຫັກ ເນາະລະ. ເອົາຫາບຂຶ້ນໄດ້ບໍ່ໄມ້ຄານເຈົ້ານີ້? ໂອ້ຍ ໄມ້ຄານກໍໄດ້. ໂອ້ ຫຼິ້ນສົງການບໍ່ເຮີ້ຍ? ເດືອນ 6 ແລ້ວໄດ໋. ໂອ້ຍ ເອົາກ່ອນເດີ ແປັບໜຶ່ງເດີ. ໂອເຄ ໄປ ໄປ. ໂອ້ຍ ຍ່ຽວຈອກໆເມືອ. ໂອ້ຍ ຫຼາຍ. ໂອເຄ ເຈົ້າເດ້ບາດນີ້ເຮັດຈັ່ງໃດ? ອັນນີ້ໄດ້ຢູ່ບໍ່ລະ? ຫາບແນວໜັກໄດ້ຢູ່ບໍ່ລະ? ນ້ອງນະ ໄດ້ຢູ່ ແຕ່ຫາບຫຼາຍເຈັບ. ໂອ້ ຕາທ້ອງຂ້ອຍຮ້ອງບາດນີ້ ຫິວເຂົ້າ ຍັງຢູ່ ຍັງຢູ່. ໄຄແລ້ວບໍ່ລະ ເຈັບທ້ອງ? ໄຄວ່າຍັງເຈັບໜ້ອຍໜຶ່ງ. ຍັງເຈັບໜ້ອຍໜຶ່ງ. ພໍດີແລ້ວ ຖ້າເຈົ້າຢູ່ ພ້າວບໍ່? ພ້າວຢູ່ບໍ່? ກໍບໍ່ປານໃດດອກ. ບໍ່ປານໃດ. ໂດຍ ມີແບບໃດເນາະ? ບໍ່ ຄັນວ່າບໍ່ພ້າວແລ້ວຫາແດ່ວ່າ. ໂດຍ ໄປເຮັດຫ້ອງນ້ຳຊ່ອຍແດ່. ປະຕູ ບໍ່ໄດ້ກໍ່ແລ້ວ ຕອກ ກໍ່ນີ້ຍອມ ປະຕູ ຕອກປະຕູໃຫ້ຊື່ນະ ຂ້ອຍຊື້ສັງກະສີມາແຜ່ນໜຶ່ງ ເຫຼືອແຕ່ປະຕູມັນ. ໄດ້ຢູ່. ຕຳໆໆໃສ່ຄາວດຽວກໍແມ່ນແລ້ວນະ. ກໍ່ຫ້ອງນ້ຳນີ້ຕ້ອງໄປຫາຊ່າງແຫຼະພຸ້ນແຫຼະ. ວ່າດອກ ໃຫ້ລາວມາພະລານ ຫຼືວ່າດອກ ອະໄລກໍໄດ້. ເຊໂປນພຸ້ນ. ເຊໂປນ ໂດຍ ລາວກໍບໍ່ໄດ້ວ່າງເດ້. ບໍ່ເຫັນ ເຂົ້າຕະຫຼອດເນາະ. ບໍ່ເຫັນບ່າວໄລລຸຍແຕ່ເຫິງນະ ກໍ່ມັນນີ້. ແມ່ນເນາະ. ມັນ ໄດ້ ໄດ້ ມັນເຫັນພາບແຕ່ເຮືອນສາວແຕວຕະກີ້ພຸ້ນ. ບໍ່ໄດ້ ຄືຈະໄປຄານນະ ໂພດໂພຕິ. ໂອ້ຍ ລອງດູເຈົ້ານະ ເນາະ. ເບິ່ງຫາ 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 ພໍດີຄັບກະໂຕ ເບິ່ງ ອ້າຍຫາເບິ່ງດູຫາ ເບິ່ງ ຫານີ້ ເບິ່ງ. ໂອ້ ນ້ອຍແທ້ນີ້. ບໍ່ວ່າດອກ ວ່າດອກລະ. ຜ່ານ ໂອ້ ພໍດີຊົນກະປຸງເລີຍ. ວ່າໂພດ ແຕ່ກໍເອົາລອງເບິ່ງ ລອງເບິ່ງ. ເຈົ້າຢ່າໂຍກຫຼາຍເດີ ປຽກເດີ. ໃຊ້ໄປທາງໃດ? ພີ້ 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 ໃຊ່ ພີ້ບໍ່ຊະ? ໄປເອົາໄປໄວ້ຫ້ອງນ້ຳລາວວ່າ. ເອົາຫ້ອງນ້ຳບໍ່? ໂອ້ຍ ມັນຄືກັນຈັກໜ້ອຍ. ໂອ້ຍ ຕົວຈະດອກພີ່ນ້ອງເອີຍ. ສະເພາະຊິກ້າວແຮງກໍຢ້ານ ອໍ ຂ້າງຫຼັງເພື່ອນໄປແລ້ວ. ວ່າດອກ. ໂອ້ ໂຕ ຫຼາຍປີແລ້ວເດ້ບໍ່ໄດ້ຫາບນີ້. ແຕ່ຕັ້ງແຕ່ຫາບໂຮດມົວກໍບໍ່ຕຽງແຕ່ກີ້. ເອົາເຂົ້າຫ້ອງນ້ຳບໍ່ນີ້ລະ? ຮະ? ໃຊ່ນີ້ ໃຊ່ນີ້ລະວະ? ຫ້ອງນ້ຳມີແຕ່ໜັງສື ຂຶ້ນເວນເຮືອນ ຂຶ້ນເວນເຮືອນ. ເອົາໄວ້ເຮືອນບໍ່? ຂຶ້ນໄດ້. ເຈົ້າກໍຢືນເວົ້ານຳລາວດົນໆກ່ອນ. ວ່າຊິຍ່າງ ຊິຍ່າງໄວມັນກໍບໍ່ໄດ້ແລ້ວກໍ. ບໍ່ຍ່າງນີ້ໄດ້ຢູ່ ແຕ່ຢ້ານໄມ້ຄານນີ້ຫັກ ບໍ່ແມ່ນຫຍັງດອກ. ໂອ້ ມັນຈະຂຶ້ນທັບຢູ່ເທິງພຸ້ນແຫຼະ. ໃຜຂຶ້ນລະ? ໃຜຊິຂຶ້ນ? ໃຜຂຶ້ນໄດ້. ພຸ້ນນະ ອັນຜູ້ເພິ່ນສັນໃຫຍ່ໆພຸ້ນ. ໂອ້ຍ ຢ້ານຫັກ. ໂອ້ຍ ຢູ່ລົມກັບຄຸຈະເນາະບາດນີ້. ບາ ຂ້ອຍກໍມີເມຍຜູ້ໜຶ່ງ ມີລູກຜູ້ໜຶ່ງແລ້ວນະ ຂ້ອຍກໍສ່ຳຫາບນ້ຳຊື່ໆ. ອ້າຍ ເສື້ອປຽກ. ໂອ້ຍ ຟັງສຽງຫາຍໃຈໂລດ. ໂອ້ຍ ດີແລ້ວ ອາກາດຮ້ອນຢູ່. ຊົມເຊີຍ ຊົມເຊີຍ. ຕົບມືໃຫ້ຕົວເອງ. ຢ້ຽມລາຍການ. ຜູ້ນີ້ບໍ່? ລູກອີຫຼ້ານີ້ບໍ່? ໂອ້ຍເນາະ ຊະແຫຼະ. ໂອເຄ ຂອບໃຈພໍ່ຕູນ. ໂດຍ ໂດຍ ໂດຍ. ເອີ ເນາະ. ຊິເອົາອັນນີ້ມາ. ລູກເຈົ້າຕະວະ? ໂດຍ. ຄືພໍ່ບໍ່? ແມ່ນ ແມ່ນເພິ່ນວ່າ. ໂອເຄ ສະບາຍດີເດີຕູ້ເດີ. ສະບາຍດີ. ກິນເຂົ້າເຊົ້າແລ້ວບໍ່? ເຈົ້າ. ກິນກັບຫຍັງ ໄດ້ຫຍັງກິນ? ກິນກັບຜັກຂະ ຜັກ ຜັກຂະ ຜັກຂາວ. ແບບໃດເດ້ບາດ? ໂອເຄ ໂອເຄ ບໍ່ເປັນຫຍັງ. ໄປ ອັນລະ ມາລົດອ້າຍພີ່ແດ່. ຖືຜ້າມາ ອ້າຍຊິເຮັດປະຕູຫ້ອງນ້ຳໃຫ້ມັນແລ້ວກ່ອນ. ໄປ ພໍໄດ້ເຂົ້າບໍ່ແລງ. ມີນ້ຳແລ້ວບໍ່? ມີແລ້ວບໍ່? ຖືມາກ່ອນ. ໃຜເອົານ້ຳມາໃສ່ເຈົ້ານີ້ບໍ່? ມາ ໂອເຄ ໂອເຄ. ເບິ່ງ ຂໍອະນຸຍາດພີ່ນ້ອງ. ເຂົ້າແລ້ວບໍ່ ຫຼືວ່າຈັ່ງໃດ? ລ້າງບໍ່? ໂອ້ ໂອເຄ ພີ່ນ້ອງເອີຍ. ໂອ້ໂຫ ລຽບຮ້ອຍ ຕຳຫົວ. ເອີຍ ເພາະວ່າຊິເຮັດປະຕູໃຫ້ນ້ອງເພິ່ນໄວ້ເບິ່ງກ່ອນ. ໄມ້ເດີສອງຫຼ່ຽມນີ້ບໍ່? ມັນຊິພໍຢູ່ບໍ່ລະ? ຕົວນີ້ເດ້ ໃສ່ໄປເລີຍ. ຈັ່ງວ່າ ດຽວເບິ່ງກ່ອນ. ໄປ ໄປແບກເອົາສັງກະສີມາໃຫ້ແດ່ໄປ. ດຽວຊິ ອັນນັ້ນຈັ່ງວ່າກັນ ພີ່ນ້ອງເອີຍ. ໃຊ່ ບໍ່ລືມຫຍັງບໍ່? ຕໍ່ ມາເຈີສາມໜຸ່ມເພິ່ນຢູ່ນີ້ພໍດີ ເພິ່ນມາຫາກັນມາແຕ່ລາວເທິງ. ອັນນີ້ກໍລາວເທິງຄືກັນແຫຼະ ນີ້ກໍໄດ້ ພີ່ນ້ອງເອີຍເນາະ. ຫາກັນມາແຕ່ເຊໂປນວ່າຊັ້ນ. ໂອເຄ. ອ້າຍຊື້ສັງກະສີແຜ່ນໜຶ່ງມາໃຫ້ ກັບອັນເປັນລູກອັນນີ້ມັນ ບານພັບ ມືຈັບ ພີ່ນ້ອງເອີຍ ແລ້ວກະຫຼາຍຢ່າງຢູ່ ແນວໃຊ້ເປັນອຸປະກອນນີ້ແຫຼະ ກັບຊື້ກາລອນນ້ຳມາໃຫ້ອີ່ຫຼ້າເພິ່ນ. ແລ້ວກໍ ໂອເຄ ເອົາ ເຈົ້າຖືກ່ອນ. ອ້າຍຊື້ກາລອນນ້ຳໃໝ່ມາໃຫ້ ເພາະຢ້ານວ່າເຫັນກາລອນເຈົ້າມັນດຳແຮງ ໄວ້ໄປໃຫ້. ຮະ? ກໍໄປໃຫ້ແມ່ເຈົ້າໄປຊັ້ນນະ. ຂອບໃຈ ຂອບໃຈ ໄປໃຫ້ແມ່ກ່ອນ. ເອົາໄວ້ໄປຫາຍນ້ຳ ເຮັດນ້ຳມັນດຳແຮງ ພີ່ນ້ອງເອີຍ. ໂດຍ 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 ໄປລ້າງກ່ອນເດີ ລ້າງໃສ່ນ້ຳກ່ອນ. ເບິດຫັ້ນແຫຼະ. ໂຕ ດຽວມາຫາລຸງເຮີມກ່ອນໜ້ອຍໜຶ່ງ ດຽວຊິວ່າບໍ່ເຫັນລຸງເຮີມ ຢູ່ໃສລຸງເຮີມ ເພິ່ນວ່າອີກແລ້ວ. ມັນຍັງມີຮອດໃຍຮອດຫຍັງ ມີຫຍັງອັນນີ້? ໂອ້ ອັນວ່ານີ້ເດ້ບໍ່ດີ ຄືອັນວ່ານີ້ຊິໄປໃຫ້ເຈົ້າ ບັດມາແບບບໍ່ໄດ້ ເພິ່ນວ່າ ມາ ໂດຍ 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 ສະບາຍດີ ຮ້ອນໄດ້ບໍ່ໄຫວ. ພີ່ນ້ອງເອີຍເນາະ ຄົນມາແຕ່ຕ່າງແດນ ຄືພົກກະເປົາໄວ້ຕິ. ໂອ້ ຂ້ອຍ ຮະ ຍ້ອນຍຸກມາພຸ້ນ ບໍ່? ໂອ້ ກະຍັງ ມາຫາເຫັດປວກໄດ້ຈັກໜ່ອຍ ເຫັດປວກອອກໄດ້ຈັກໜ່ອຍນີ້. ອັນນີ້ຊິຕາມເມືອໃຫ້ທາງເຈົ້າແກງກ່ອນວ່າ. ໂອ້ ຄັກເດ້. ໂດຍ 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 ໂອເຄ ດຽວໄປເຮັດປະຕູຫ້ອງນ້ຳໃຫ້ເພິ່ນກ່ອນລຸງ ຈະວ່າກັນ. ໄປພີ່ນ້ອງເອີຍ ໄປບໍ່ໄລ ວ່າງຢູ່ບໍ່? ມາ ເອົາຄ້ອນຕີມາແດ່ ຢູ່ຫຼັງລົດຂ້ອຍນີ້. ຍັງຊື່ບ່າວໄລພາລຸຍຢູ່ລະວ່າຊ່ອງເຈົ້ານະ? ຍັງຊື່ຢູ່. ບໍ່ເຫັນລຸຍແຕ່ເຫິງເລີຍນະ ກໍມານີ້. ໂດຍ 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 ຫານີ້ ພີ່ນ້ອງເອີຍ ໂອເຄ ດີແຕ່ບໍ່ມີຕົ້ນໄມ້ຕົ້ນຕອກເນາະ ໃຫ້ຕັດແຖວນີ້. ຕົ້ນພ້າວນີ້ແຫຼະ ກໍຊິເອົາລົງກັບເບິ່ງຊົງນີ້ ນີ້. ຄັນວ່າໄດ້ເຮັດເຮືອນແລ້ວ ກົກມ່ວງກໍເອົາອອກເດ້. ບໍ່ວ່າ ເຮີ້ຍ ກົກມ່ວງໄວ້ກິນແລ້ວເບາະ ກົກມ່ວງໄດ້ຢູ່ ກົກມ່ວງນີ້ ແລ້ວຈັ່ງມາຄຸຍກັບລາວ ນີ້ມາເຮັດນີ້ກ່ອນ. ພໍດີບ່າວລີເດີນທາງເຂົ້າມາເນາະ ກໍດຽວຊິມີເລື່ອງລາວຄຸຍນຳຄອບຄົວລາວຢູ່ ແຕ່ວ່າມາເຮັດອັນນີ້ກ່ອນ. ພໍດີເຫັນສອງສາມໜຸ່ມເພິ່ນຢູ່ນີ້ແຫຼະ ກໍເລີຍພໍດີແຫຼະມາຊ່ອຍ ຊ່ອຍແດ່ວ່າຊັ້ນ ເຮັດຊ່ອຍກັນ. ໂຕ ໂອ້ຍ ໃສ່ສິ້ນໃສ່ຜ້າແລ້ວບັດເຮັດຈັ່ງໃດ? ໄປຫ້ອງນ້ຳກ່ອນ. ເອົ້າ ຊີ້ແລ້ວພີ່ນ້ອງເອີຍເນາະ ຫ້ອງນ້ຳ ອັນນີ້ຄືນ້ອງເພິ່ນໄປຫ້ອງນ້ຳ ຖ້າວ່າເຮັດແລ້ວນີ້ ເຂົ້ານີ້ກໍໄດ້ ບໍ່ເປັນຫຍັງເນາະ ຖືວ່າໂອເຄແລ້ວນີ້. ໃຊ້ໄມ້ນີ້ ສັງກະສີແຜ່ນໜຶ່ງ ບ່າວລີຊື້ມາ ຊິເຮັດປະຕູໃຫ້ລາວ. ບໍ່ໃສ່ເກີບລະ? ຢ່າມາທາງນີ້ເດີ. ຮະ? ເຂົ້າແລ້ວບໍ່? ປິດໜ້າເອົາບໍ່? ປິດໜ້າ ບໍ່ມີປະຕູ ປິດໜ້າເອົາ. ໂດຍ. ໂອ້ຍ ເຮົານະ ແຕ່ເຮົາຊິບໍ່ເຫັນເພິ່ນເດ້. ເຫັນເຮົານະ ຢ່າມັນ ຢ່າ. ໄມ້ນີ້ມັນກໍຕ້ອງເປັນໄມ້ ແມ່ນ ສີ່ຫຼ່ຽມນີ້ເນາະ ໄມ້ ໄມ້ກົມເນາະ ໄມ້ກົມກໍຕ້ອງເອົາໝ່ອງເຫງົາມັນ ນີ້ບໍ່ໄດ້ເນາະ. ນີ້ໆໆ ບໍ່ໄດ້ນີ້ ນີ້ໆ ໄມ້ນີ້ໄດ້ບໍ່? ມັນໃຫຍ່ໂພດບໍ່ວະ? ກໍບໍ່ນັ້ນກໍຕັດເອົາໄມ້ຈັ່ງໄຜ່ໃໝ່ເທົ່ານັ້ນແຫຼະ. ມີຢູ່ ອັນນີ້ໄດ້ບໍ່? ອັນນີ້ໃຫຍ່ໂພດເນາະ. ໃຫຍ່ໂພດ ໃຫຍ່ໂພດອັນນີ້ ໄມ້ຈັ່ງໄຜ່ນະ. ໄປເອົາອັນນັ້ນຊະ ອັນລາເອົາຜ້າມາ ເອົາກໍເກົ່າຫັ້ນແຫຼະ. ນີ້ ເອົາຊ່ຳນີ້ເນາະ ພໍດີງາມ. ໄປເອົາຢູ່ກໍຫັ້ນຫວານ ກໍບໍ່ຍາວເພິ່ນ ຂອງລາວເອງ ຂອງລາວເອງໄດ້ຢູ່ ແຕກຕ່ຳໆຫວານ. ເດ້ ຂ້ອຍຖ້າຢູ່ນີ້ເດີ ເດີ. ໂດຍ ໂດຍ ໂດຍ. ໃຜຊິໄປຕັດໃຫ້ລະບັດນີ້? ຮະ? ໂອ້ ເຈົ້າຖ້າຢູ່ນີ້ ເນາະ ປະນີ້ກ່ອນ. ໂອ້ຍ ຂ້ອຍງົງອີກແລ້ວບາດນີ້. ໂອ້ ພີ່ນ້ອງເອີຍ ຄົມໄດ້ຜ້າແລ້ວນະ. ບໍ່ຍາວເຮັດມື້ວານນີ້ແຕກຊວດຊວດ. ເບິ່ງກ່ອນ ກິນມາພີ້ກ່ອນລະ ມາລົ້ມໄມ້ຈັ່ງໄຜ່ເຈົ້າກ່ອນ. ອັນນີ້ບໍ່? ແມ່ນໆໆ ກ່ອນນີ້ແຫຼະ ຈັກສອງລຳກໍພໍຕິ. ເຮັດເປັນຢູ່ປະຕູນີ້ ເຄີຍເຮັດຢູ່. ເວົ້າໄປ ບໍ່ໄດ້ຍາກນະ. ແຕ່ນີ້ຂ້ອຍແບບຝ່າຍເຮັດນີ້ຂ້ອຍບໍ່ຖະໜັດ ແຕ່ວ່າຝ່າຍທຳລາຍ. ໂອ້ ຝ່າຍທຳ ແມ່ນໆໆ ເປັນຕາໄດ້ຢູ່ບໍ່ລະ? ຈັກສອງຕົ້ນນະ ຈັກສອງລຳຮະ. ເອົາໂຕມັນໂຄ້ງໆນີ້ບໍ່? ນີ້ບໍ່? ແລ້ວແຕ່ ລຸຍເລີຍ ໂຕໃດກໍໄດ້. ໂອ້ຍ ບໍ່ແມ່ນແຕນ. ຂ້ອຍເສຍແຕ່ມື້ວ່າໂຕນໃຫ້ຂ້ອຍຂຶ້ນແງວ ໃສ່ງອນຂ້ອຍເນາະ ເຮັດໃຫ້ລາວ. ອັນນີ້ສີມືບໍ່ຍາວ ອັນນີ້ມື້ວານນີ້. ໂອ້ ຄົມແທ້ ເບິດເທົ່ານັ້ນ ຜ້າລາວນະ. ສັກສອງລຳພໍ ລຳດຽວກໍໄດ້. ໄດ້ບໍ່? ຕັດເຄິ່ງເອົາລຳ ເອົາລອງເບິ່ງ ແຕ່ວ່າຕ້ອງຕັດຕົວນີ້ອອກກ່ອນ. ຄົມແຮງໄດ໋ຜ້າລາວນະ ສອງມື້ນີ້ສອງສາມບາດ ຮຽບຮ້ອຍເລີຍວະ. ຂ້ອຍແຮງເດ້. ບໍ່ກ່ຽວກັບຜ້າບໍ່? ບໍ່ກ່ຽວກັບຜ້າເດ້. ແຮງກໍເບິ່ງກວ່າ ຄັນຜ້າບໍ່ເຂົ້າ ປູ້ຊື່ແລ້ວເຈົ້າ. ຕ້ອງຄົນດຸຄົນໝັ່ນເດ້ ຜ້າເຂົ້າ ຜ້າປະຕູລາວ ເຕີບໜຶ່ງຢູ່ ເບິ່ງຊົງກັນນະ. ວ່າເຮັດໃຫ້ມັນແລ້ວ ພີ່ນ້ອງເອີຍ ນ້ອງເພິ່ນກະຕຽມເຂົ້າແລ້ວ. ເພິ່ນບໍ່ຂາຍຕໍ່ບໍ່ຜ້າຕົວນີ້ບໍ່? ໂອ້ຍ ບ່າວຍາວກໍຍັງຖາມຊື້ ລາວວ່າຊື້ຢູ່ພະລານຫັ້ນລາວວ່າ. ບໍ່ ຄັນສົມມຸດວ່າຂ້ອຍຊື້ເມືອກະ ມັນກໍບໍ່ເຂົ້າຄືເກົ່າ. ບໍ່ໄດ້ຜົນມັນບໍ່? ຜົນ ໂທ້ ໂອເຄ. ອຸ້ຍ ເຮັດ ເຮັດ ເບິ່ງເດີຫຼາຍເດີ ເບິ່ງເດີ. ໂອ້ ແຮງອີ່ຫຼີ. ໂອ້ ໂອ້ ຊີນເອົາກ່ອນບໍ່? ຊີນເອົາກ່ອນ ເບິ່ງເດີ ເບິ່ງເດີ ເບິ່ງເດີ. ເຮົາຈະຈັບໄດ້ ຂ້ອຍຊິຊີນ. ຈັບດູລະ ເບິ່ງເດີ ໄດ້ບໍ່? ລະວັງເດີ ລະວັງມັນສຽບເດີ ມັນແຫຼມຊ້ຳ. ເອົາເດີ. ຕ້ອງແບບນີ້ພີ່ນ້ອງ ຈັ່ງວ່າບ່າວໄລພາລຸຍ. ຮຶບ ເບິ່ງເດີ ເບິ່ງເດີ ດຽວ ບໍ່ໄດ້ມີແຕນຕິ. ດຽວ ເບິ່ງເດີ ເບິ່ງເດີ. ຂ້ອຍໝັ້ນໃຈແຕ່ຜ້າລາວເດ ຕິດໝ່ອງໃດກໍປຸດໆ. ຄັກແຮງ. ເບິ່ງ ເຮີ້ຍ ໂອເຄ ໄດ້ລະ. ຄັກອີ່ຫຼີເນາະ ບ່າວໄລເນາະ ຜ້າເນາະ. ປາດໂທ້ ບໍ່ໄດ້ອອກແຮງເລີຍ. ແມ່ນ. ໂອ້ໂຫ. ຄັກໆໆ ສີ່ອັນຫັ້ນນະ ບ່າວໄລ ສີ່ອັນ ແຕ່ວ່າອັນນີ້ນ້ອຍໆ ໜຶ່ງດອກເນາະ ສອງເທື່ອ ທັງເທິງກໍໄດ້ ໜ້ອຍດຽວ. ອັນນີ້ເຮົາກໍເຮັດຕົວຕັ້ງ. ແມ່ນໆ ຢ່າຄົດຢູ່ເດ້ເນາະ ເອົາໂຕຊື່ໆ ນີ້ ໂຕຕັ້ງ ຄັນໂຕນີ້ຊິໄດ້ຢູ່. ເອົາລະ. ໂດຍໆ ໄດ້ລະ ໂອເຄ ເອົາມາ ໂອເຄ ໄປ ໂອເຄ ໄດ້ແລ້ວ ໄດ້ແລ້ວ ມາເບິ່ງກ່ອນ. ຂ້ອຍວ່າໄດ້ແລ້ວ ເພາະວ່າເຮົາສອງລຳຍາວໆ ເດ້ ສອງລຳຍາວໆ ແລ້ວມັນຈັ່ງອັນນັ້ນ ແລ້ວກໍໄດ້. ຍັງບໍ່ໄດ້ເຂົ້າບໍ່? ເຂົ້າແລ້ວບໍ່? ຕັກນ້ຳລອງໄວ້ຊື່ບໍ່? ໂອເຄ. ຢູ່ຮົ່ມພີ້ກໍໄດ້ຕິ ເຮັດຢູ່ຮົ່ມກໍໄດ້ເຮີ້ຍ ແມ່ນ ຢູ່ທາງນີ້ກໍໄດ້ນີ້. ແຕ່ເຮົາກໍຕ້ອງໄປແທກກ່ອນຕິວະ ໄປແທກກ່ອນ. ໄດ້ເຂົ້າສະບາຍແລ້ວບັດນີ້ຮະ ເຮົາກໍຊິໄດ້ມາເຂົ້ານຳບັດນີ້ ແມ່ນ ເພາະວ່າມັນບໍ່ມີໝ່ອງໄປເດ້. ພໍ່ອັນ ໃຫ້ພໍ່ລາວຫາ ລາວເອົາໄມ້ແທກປະຕູມານີ້. ເຂົ້າໃຈຢູ່ກັນນັ້ນແຫຼະ ແທກ ບອກລາວໃຫ້ເອົາໄມ້ແທກປະຕູມາໃຫ້ນີ້. ລາວເຂົ້າໃຈ ລາວເປັນຄົນລາວ ສະແດງວ່າເຈົ້າເປັນຄົນອິນເດຍບໍ່? ເຈົ້າບໍ່ແມ່ນຄົນລາວອອກໂຊ. ຄົນອິນເດຍ. ຫຼາຍຄົນກໍວ່າລາວຄືນາງເອກຊ່ອງ 7 ຊ່ອງຫຍັງໄປໄດ້ ນ້ອງພອນ ຊົງຜົມຊົງເຜັມວ່າຊັ້ນ. ແທກມາໃຫ້ແດ່ວ່າມັນສູງສ່ຳໃດ ຍາວສ່ຳໃດຫັ້ນນະ. ພີ່ນ້ອງ ຮ້ອນອີ່ຫຼີນີ້ ຮ້ອນອີ່ຫຼີເນາະ. ແລ້ວກໍບໍ່ໃຫ້ລາວແທກວັດກ່ອນ ໄດ້ສ່ຳໃດ. ເອົາ ທີ່ເດີ ໄປຫຍັງບໍ່? ຮະ? ບໍ່ ມັນຊິສູງໂພດຕິ ພໍດີເລີຍບໍ່? ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ. ສະບາຍດີ FC ກ່ອນ. ໂອເຄ ໂອເຄ ດຽວຊິໄປຄຸຍນຳຢູ່ ຍັງບໍ່ໄດ້ຄຸຍນຳລາວຈັກເທື່ອ ທາງຄອບຄົວນ້ອງເພິ່ນນີ້ກໍໄດ້. ປຶບ ແຕ່ວ່າໂຕນີ້ເພິ່ນຊິຄົດເດ້ ອັນນີ້ເນາະ. ເຈົ້າໄປເອົາອັນນີ້ມາພີ້ກໍໄດ້ລະ ສັງກະສີກັບຖົງແດງນະ ເອົາໄວ້ພີ້ໂລດ. ອັນ ເພິ່ນກຽນໃຫ້ຊື່ເດີນີ້ນະ ເອົາເຮັດປະຕູໃຫ້ ທັງພໍ່ລາວເຮັດກໍຢ້ານມັນບໍ່ງາມ. ກໍໄດ້ ບໍ່ເປັນຫຍັງ ສ່ຳໃດສ່ຳໜຶ່ງນີ້ແຫຼະ. ຍັງເຮັດບໍ່ເປັນບໍ່? ຍັງເຮັດບໍ່ເປັນເລີຍ. ໂອເຄ ແທກວັດເອົາ ເພາະວ່າມັນພ້ອມເຂົ້າແລ້ວເດ້. ພໍເຮັດເປັນຢູ່ແລ້ວຫວາ? ພໍໄດ້ຢູ່ແລ້ວຫວາ? ຕີສັງກະສີໃສ່ຊື່ນະ ບໍ່ໄດ້ຍາກນະ. ໄດ້ຢູ່ດອກ ແຕ່ເຮືອນລາວຍັງເຮັດ. ບໍ່ແມ່ນຂອງລາວເຮັດໄດ້ນະ. ບໍ່ແມ່ນບໍ່? ລາວຫາກໍມາຢູ່ນຳ. ແມ່ນບໍ່? ເຈົ້າບໍ່ໄດ້ເຮັດບໍ່ ເຮືອນຫຼັງອັນຢູ່ນີ້? ລາວຫາກໍມານະ. ບ້ານໃດກໍບ້ານພໍ່ຢູ່? ຢູ່ໃນເມືອງບ້ານຫຍັງແຫຼະ? ບ້ານເຟີ. ບ້ານເຟີ. ເຄີຍເຂົ້າຢູ່ບໍ່ບ້ານເຟີ? ເປີຫຼືເພີ? ເປີ. ເປີ ທາງໃດເດ້ບາດ? ຝັ່ງພຸ້ນບໍ່ຫຼືຝັ່ງພີ້? ຝັ່ງພຸ້ນເຊນະ. ບໍ່ເຄີຍເຂົ້າ ເຄີຍເຂົ້າແຕ່ບ້ານຫຍັງຫວາ? ບ້ານດອນຕິ້ວ. ດອນຕິ້ວເຂົ້າໄປອີຫຍັງ ອັນຜາລົ້ມ ຍັງບໍ່ທັນຮອດພຸ້ນເນາະ. ວັດປ່ານີ້. ໂອເຄ ໂອເຄ ເຮົາຈະຄຸຍກັນ. ມັນຊິໄດ້ບໍ່ ໂຕນີ້ຊິຄົດບໍ່? ໄດ້ແລ້ວ. ເອົາໂຕຊື່ພຸ້ນບໍ່? ໂຕຊື່ມັນກໍຊິບໍ່ຊ່ຳກັນແຫຼະ. ໄມ້ຊິນ້ອຍໂພດບໍ່? ໄມ້ໂຕນັ້ນຊິນ້ອຍໂພດ. ບໍ່ ເຮົາຊິປິດປະຕູໄດ້ບໍ່ລະບັດນີ້? ຮະ? ມັນຄົດ. ໄດ້ຢູ່ດອກ ບັດເຮົາກຽນມັນກໍຊື່ດອກ. ນີ້ມັນຄົດແຕ່ໝ່ອງ ຜ່າບໍ່ໄດ້ບໍ່? ຮະ? ຜ່າອີກ ຜ່າເອົາບໍ່? ບໍ່ໄດ້ບໍ່? ຜ່າເອົາ ກໍໄດ້ຄືກັນ ຊິເປັນຫຍັງ? ຄັນວ່າມັນຊິບໍ່ແປ ພໍຕອກສັງກະສີໃສ່ຊື່ນະ ພໍບັງເຂົ້າຫັ້ນແຫຼະ ເວົ້າງ່າຍໆກໍໄດ້. ຜ່າເອົາກໍໄດ້. ພໍຜ່າເອົາກໍໄດ້ ຄັນຢ້ານມັນນັ້ນກໍຢ້ານບໍ່ຊື່. ຕົວສັ້ນລາວແທກມາ. ແມ່ນ. ເອົາຕົວນ້ອຍພີ້ກໍໄດ້ ຕົວໃຫຍ່ບໍ່? ຕົວໃຫຍ່ແລ້ວ ເຮົາຜ່າເອົາຄືກັນເນາະ. ໂອເຄ. ຖືເປົ້າກ່ອນກໍໄດ້ ລາວເປັນຫຍັງ ຖິ້ມໄວ້ດິນຫັ້ນແຫຼະ. ບໍ່ໄດ້ຊື້ອັນນີ້ມາພີ່ນ້ອງ ຊື້ໄອ້ແນວລັອກ ແລ້ວກໍບານພັບ ແລ້ວກໍມືຈັບເນາະ ໃສ່ມືຈັບຂ້າງນີ້ ມືຈັບເຂົ້າອອກ ມາໃຫ້ພໍ່ແມ່ນ້ອງເພິ່ນດຶງເຂົ້າດຶງອອກຫັ້ນແຫຼະເນາະ ໃຫ້ມັນຄັກແນ່ພີ່ນ້ອງເອີຍ. ຫ້ອງນ້ຳຊົ່ວຄາວພີ່ນ້ອງເອີຍ. ນີ້ກໍບໍ່ແມ່ນຫ້ອງນ້ຳນ້ອງພອນໄດ໋ພີ່ນ້ອງ ຫ້ອງນ້ຳແມ່ເຖົ້າເພິ່ນ. ຫ້ອງນ້ຳແມ່ເຖົ້າເພິ່ນ ແຕ່ວ່າເຮົາກໍມາແອ້ມໃຫ້ ເພາະວ່າໃຫ້ເພິ່ນໄດ້ເຂົ້ານຳກັນກ່ອນຫັ້ນນະ. ແຕ່ວ່າຫ້ອງນ້ຳນ້ອງເພິ່ນອີ່ຫຼີ ມັນກໍຕ້ອງເຮັດຢູ່ພີ້ແຫຼະ ດິນນ້ອງເພິ່ນພີ້ແຫຼະ. ແຕ່ອັນນີ້ເຮົາກໍເຮັດໃຫ້ມັນໄດ້ພໍໄດ້ເຂົ້ານຳກັນຊົ່ວຄາວກ່ອນ ເພາະວ່າມັນບໍ່ມີຫ້ອງນ້ຳເດ້. ໂອເຄ. ໂອ້ ຄັກອີ່ຫຼີນີ້ ພຽງອ້ອຍ ຜ້າຄົມນະ ເນາະ ເຫັນບໍ່? ອ້າວ ຄົມກໍທຸກຄົນຕ້ອງມີສີມືແດ່ໃດ໋. ໂອ້ ປົກກະຕິຂ້ອຍພັນນີ້ດາມເຂົ້າໄປເລື້ອຍໆນະ. ບໍ່ ພໍດີ. ແຕ່ວ່າອັນນີ້ລະໂອເຄ ຜ້າມັນໂອເຄເນາະ. ແນ່ ຂ້ອຍຈະຜ່າເລີຍ ຍ່ອງຂ້ອຍນີ້ເດີ. ແສດງວ່າບໍ່ມັກຍ່ອງປານໃດນະນີ້ ຍ່ອງ ຂອງຊົງນີ້. ໄດ້ຢູ່ບໍ່? ໄດ້ຢູ່ເນາະ ລອງເບິ່ງ. ຂ້ອຍບໍ່ມັກຍ່ອງ ຂ້ອຍວ່າແລ້ວ. ບໍ່ ມັກຄູ່ຄົນຫັ້ນແຫຼະ ຂ້ອຍວ່າເລື່ອງມັກຍ່ອງນີ້ ບໍ່ມີໃຜດອກບໍ່ມັກຍ່ອງ. ຜ່າໄດ້ເນາະ ຜ່າເລີຍ. ປຶບ ໂອເຄ ເຮົາຕ້ອງຜ່າຕົວນັ້ນອີກບາດ. ໄປ ຜ່າຕົວນັ້ນບາດນີ້ ຕ່ຳໆ ຄ່ອຍຕີຕອກໃສ່ແລ້ວແຫຼະ. ຖືວ່າໄມ້ຢາງພາລາວໂອເຄຢູ່ ມັນເປັນໄມ້ແໜ້ນໆນະ. ແຮງໄດ້ບໍ່? ໃຫ້ ພໍ່ຕູ້ລາວເຮັດວ່ານີ້ເຕະໂຄບໂລດເດີເນາະ. ແມ່ນ ຄ້ອນຕີມາໃສ ຄ້ອນຕີຢູ່ໃສ ຄ້ອນຕີມານີ້ລະ ໄດ້ບໍ່? ໂອ້ໂຫ ແຮງເຕີບ ໂອ້ໂຫ ສຽວຈັກຄື ບາ. ໄດ້ແລ້ວບໍ່? ເອົາບໍ່ ຄ້ອນຕີບໍ່? ສຽວບໍ່ຈັກບໍ່ໄດ້ ໄດ້ບໍ່? ສຽວເດ້ຂ້ອຍ. ເບິ່ງເດີ ເບິ່ງເດີ ບາດຕີນເດ້. ເອີ ຢ່າມັນ ເດັກນ້ອຍ ໄດ້ຢູ່ດອກ. ເອົາກ່ອນເນາະ. ໂອເຄ. ສ່ຳໃດສ່ຳໜຶ່ງກໍໄດ້ແລ້ວ ບໍ່ເປັນຫຍັງ ດີໃສ່ໄປເລີຍ ພໍໄດ້ເຂົ້າ ພໍມີແນວບັງ. ມາເພາະ ຈັບໃສ່ເພາະ ເອົາ ຈັບໃສ່ເຮົາ ຂະໜາດມັນສ່ຳໃດ? ອັນຕະປູຢູ່ໃສລະ? ໄດ້ໆ ຕ້ອງຜ່າໃຫ້ມັນແບນໆ ໄດ້ຈຶ່ງຕອກໄດ້. ບໍ່ ແນວນີ້ບໍ່? ໄດ້ແລ້ວບໍ່? ໄດ້ແລ້ວ ເຮົາຕອກທາງຫງາຍບໍ່? ນີ້ໃສ່ສັງກະສີກ່ອນເນາະ ຕ້ອງເອົາຕົວນີ້ຕົວເຂົ້ານີ້ ເອົາສັງກະສີແນບມາບໍ່? ກໍໄດ້ຄືກັນ. ສັງກະສີໃສ່ກ່ອນ ສັງກະສີໃສ່ກ່ອນ ແຕ່ວ່າຕ້ອງຕັດອີກໄດ້ເບິ່ງຊົງ ອັນນີ້ສັ້ນສຸດແລ້ວ. ສັງກະສີຢ້ຽມກາຍ ແລ້ວເຮົາຈັ່ງຕັດນຳຫຼັງກໍໄດ້. ບໍ່ໄກແລ້ວ ເຮົາແທກເອົາຊ່ຳນີ້ແຫຼະ ກໍແທກໄມ້ນີ້ເດ້. ພໍຍັງມັນໃຫຍ່ໂພດບໍ່ ພໍຊິບໍ່ແທກແລ້ວສັງກະສີມື້ວານນີ້ກໍໄດ້. ໃຫຍ່ກໍພໍດີແລ້ວ ມັນກວມເລີຍ. ບູແປດໃຫຍ່ ຕະປູໃຫຍ່ໂພດ. ເອີ ໂອເຄ ຕະປູທີ່ໃຫຍ່ໂພດ ຕະປູບໍ່ມີບັດນີ້. ໂອ້ ຕາຍຄັກ. ໂອ້ ຕ້ອງໄດ້ກຽນອີກ. ຕ້ອງສັງກະສີນ້ອຍໂພດ ສີນ້ອຍໂພດບໍ່? ຕົວນີ້ຍາກ. ເອົາໄປກວມມັນ ເນາະ ສັງກະສີມັນ ບໍ່ວ່າແທກຢູ່ນະມື້ວານ ຕົວະ ວ່າສັງກະສີຄົນລະໄຊບໍ່? ກໍວ່າໄດ້ຢູ່ນະ ແທກເບິ່ງມື້ວານນີ້ ວັດເອົາຕົວນີ້ແຫຼະ. ນ້ອຍໂພດບໍ່? ໜ້ອຍໜຶ່ງ. ໂອ້ ໜ້ອຍດຽວ. ໂອ້ຍ ຊ່ຳນີ້ກໍ ພໍດີແລ້ວເນາະ. ບໍ່ຕ້ອງເຮັດຊ່ອງເລີຍເນາະ. ບໍ່ ເພື່ອໄມ້ເດ້ ດີ ພໍດີເດີ. ພໍດີແລ້ວ ບໍ່ຕ້ອງຕັດບໍ່? ເອີ ບໍ່ຕ້ອງຕັດ. ໃສ່ນີ້ ຕອກໃນ ຕອກໃສ່ນີ້ແລ້ວກໍເຂົ້າໃນນີ້ຍັງບໍ່? ບໍ່ແລ້ວ ເຫັນວ່າກໍໄດ້ ຊົ່ວຄາວເນາະ. ບໍ່ຊົ່ວຄາວໄດ໋ ບ່າວໄລເອີຍ ຫຼາຍຟ້າຫຼາຍປີແລ້ວ ເພື່ອລາວຊິໄດ້ໃໝ່. ໃສ່ເບິດອັນໂລດແຫຼະ ຊະໄດ໋ ວ່ານັ້ນກໍໄດ້ເນາະ ພໍດີເລີຍອັນນີ້. ແມ່ນ ເອີ ແຕ່ບໍ່ ມື້ວານນີ້ບໍລິແທກສັງກະສີຕົວນີ້. ເຮົາຈະແທກຢູ່ພີ້. ແມ່ນ ມັນຄົນລະ ສັງກະສີມັນຄົນລະໄຊ. ບໍ່ ເຮົາຫາໄມ້ມາຕີແນບກໍໄດ້ນະນີ້. ແມ່ນ ໆ ໄມ້ມາຕີໃສ່ນີ້. ນີ້ ນີ້ນະ ບໍ່ໄດ້ຫາຫຍັງມາປິດຕໍ່ກໍໄດ້ລະ. ແມ່ນ ຫາໄມ້ມາຕີແນບໃສ່ນີ້ກໍໄດ້. ຊ່ອງກໍຊ່ອງແຖວນີ້ກໍໄດ້ເບິດລະ ມັນເປັນເດັກຊ່ອງ. ໄດ້ລະ ໄດ້ລະ ຕີໂລດ. ດຽວເຮົາຫາໄມ້ມາຕີແນບເອົາກໍໄດ້ ບໍ່ເປັນຫຍັງ. ຕີຊ່ຳສັງກະສີເລີຍ ພີ່ນ້ອງເອີຍ. ເອີ ໂອເຄ ພໍດີບໍ່ຕ້ອງຕັດມັນເລີຍ. ຮະ? ເອີ ໄມ້ ເຮົາໃສ່ຕົວນີ້ບໍ່ໄດ້ ເຮົາຕີແນບ ເອົາແປ້ນມາແນບນຳຫຼັງກໍໄດ້. ແລ້ວເຮົາຫຍັບໄມ້ຕົວນັ້ນມາອີກກໍໄດ້ ໃຫ້ມັນຕີໄມ້ເພີ່ມໃສ່ຫັ້ນນະ ໃຫ້ມັນເປັນຮູ ໃຫ້ມັນເປັນທາງເຂົ້ານ້ອຍໆ ພໍດີແລ້ວເຮົາຕີຕົວນີ້ໂລດ ງ່າຍ ຕີແນບເລີຍເນາະ. ເອົາສັງກະສີໃສ່ກ່ອນ. ໄມ້ກໍຊິສັ້ນໂພດບັດນີ້ບໍ່? ແມ່ນ ເພາະວ່າແທກ ຢ່າດອກ ເພາະວ່າຕົວນີ້ມັນເຫຼື່ອມຂຶ້ນເທິງຢູ່ແລ້ວ. ບໍ່ ມັນເຫຼື່ອມ ມັນເຫຼື່ອມລົງລຸ່ມ. ມັນເຫຼື່ອມລົງລຸ່ມບໍ່? ມັນເຫຼື່ອມລົງລຸ່ມ. ບໍ່ໄດ້ ອັນມັນແຕ່ພື້ນຮອດພຸ້ນມັນກໍສຸດຢູ່ແລ້ວຢູ່ເດ້ ໃຫ້ໂຕນີ້ແລ້ວ ໂຕນີ້ມັນບໍ່ໄດ້ໃຊ້ງານ. ບໍ່ ມັນເຄິ່ງໜ້ອຍເນາະ ນີ້. ມັນເຄິ່ງໆບໍ່? ມັນເຄິ່ງໆ. ເອົາເຄິ່ງໆກໍໄດ້. ນີ້ ໃຫ້ໂຕນີ້ຢູ່ລຸ່ມ. ພໍດີ ມັນໄດ້ເບິດ ໄດ້ເບິດ. ເອົາ ພໍດີລະ ໄດ້ລະ ພໍບັງນະ ພໍບັງຄົນ. ເອີຍ ຍັບເຂົ້າເລີຍ. ໂອເຄ ບໍ່ແບນເອົາບໍ່? ຕີໄດ້ຢູ່ບໍ່? ຕີແປດຢູ່. ເອົາ ຕະປູໃຫຍ່ ໄປໃຊ້ຊຽນ ແຕກແລ້ວໃຜຕອກ ບໍ່ແຕກນະ. ເອົາ ແຕ່ເກົ່າຕີທັງແບນເອົາ ຄຳວ່າບໍ່ຢາກໃຫ້ມັນແຕກ. ແນວນີ້ບໍ່? ງ່າຍເອົາແມ່ນ ແຕ່ມັນກໍຊິບໍ່ງາມບໍ່? ມັນບໍ່ງາມເນາະ. ອ່ະ ລອງດູພໍ່. ປູບໍ່ແຕກ. ປູຜ່ານລາຕີມາກ່ອນ. ແມ່ນ. ລອງເບິ່ງ ບໍ່ປານໃດເຮົາເລື່ອງຕີ ແຕ່ກໍຢ່າມັນນະ ເພາະໃຫ້ມັນນັ້ນ ຈັບໃຫ້ລາວ. ຢ່າມັນ ຢ່າມັນ ໄດ້ຢູ່ດອກ ລະທົບນະ ຕີຕົວນີ້. ຄຳບໍ່ຢາກໃຫ້ແຕກນີ້ຕ້ອງໄມ້ກົມ ໄມ້ກົມອັນນະ ແບບນັ້ນ ບໍ່ ບ້ຽວໆ ຊື່ກັນບໍ່ລະ? ໂອເຄ ປະຕູຫ້ອງນ້ຳທີ່ປະຢັດງົບທີ່ສຸດ ພີ່ນ້ອງເອີຍ. ເອົາ ແຕກ ຕ້ອງເອົາ ແກ່ລະ ໄປທົບເອົາ. ປູໃຫຍ່ ປູຢ່າງໃຫຍ່ນີ້ ຢ່າມັນ. ປະຕູຫ້ອງນ້ຳທີ່ເຮັດໄວທີ່ສຸດ ພີ່ນ້ອງເອີຍ ປະຕູຫ້ອງນ້ຳນ້ອຍເນາະ. ໄປ ໂອເຄ ມີແຕ່ໃຫ້ທາງອັນພໍ່ກັບບ່າວໄລເພິ່ນຕອກກ່ອນ ພີ່ນ້ອງເອີຍ. ດຽວເວລາມັນກໍຊິຍືດຊິຍາວ ບ່າວລີຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ແລ້ວກໍຊິໄປຄຸຍເລື່ອງລາວຕ່າງໆເນາະ ກ່ຽວກັບບ່າວລີຊິເລື່ອງເຈາະນ້ຳເຈາະໃນນີ້ຫັ້ນແຫຼະ ເລື່ອງດິນເລື່ອງດອນເພິ່ນ ແນວໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໄປ ສຳລັບຄລິບນີ້ບ່າວລີເອງຊື້ສັງກະສີກັບອັນນີ້ລະມາເຮັດໃຫ້ນ້ອງເພິ່ນ ເພາະວ່າເພິ່ນກໍເຂົ້າແລ້ວ ເອົານ້ຳເອົາໃນຕຽມເຂົ້າແລ້ວ ມີແຕ່ປະຕູປິດນີ້ເຂົ້າໄດ້ເລີຍ ບາດນີ້ສະບາຍເນາະ. ໄປ ຢູ່ດີມີແຮງພີ່ນ້ອງ ຕອນນີ້ກໍຢູ່ເຮືອນນ້ອງພອນເນາະ ແນວໃດກໍຈັ່ງວ່າກັນ. ໂດຍ ໄປ.